ສະບາຍດີລະ. ໂດຍ ຊື່ແນວໃດລະ? ບຸນຕາ. ສາວບຸນຕາ ບ້ານວຽງໄຊເດີ. ສາວບ້ານວຽງໄຊເດີນີ້. ສະບາຍດີ. ຕົວຈິງໄດ໋ນີ້ ບໍ່ແມ່ນ AI ໄດ໋ນີ້ນະ. ຍັງບໍ່ໄດ້ເອົາຜົວເດີທຸກຄົນ. ຜູ້ໃດເຂົ້າໃຈຜິດວ່າຂ້ອຍເອົາຜົວນະ ຂ້ອຍຍັງບໍ່ໄດ້ເອົາຜົວທຸກຄົນເອີຍ. ສະບາຍດີ. ສະບາຍດີ. ຊື່ແນວໃດ? ລືມເລີຍ ລືມເລີຍ. ຊື່ບຸດ. ຊື່ບຸດ. ປາດໂທ້ ສາວວຽງໄຊນີ້ ຈຳພໍ FC ຮູ້ຈັກແລ້ວນີ້ ຜູ້ທີ່ຜູ້ຈົບງາມໆເລີຍນີ້ນະ. ໂອ້ ໃສ່ໃຈຂະໜາດ ພິກໄປພິກມາ. ອໍ ຕ້ອງດູແລຢ່າງດີເນາະ ມັນບໍ່ທົ່ວບໍ່ເຖິງ. ຂະໜາດຕີນໄກ່ຂ້ອຍຍັງດູແລປານນີ້ ຄັນຜູ້ບ່າວຊິສ່ຳເລີຍເຈົ້າວ່າ. ຊຽບ ຊຽບ. ນີ້ຂ້ອຍຊິພາພໍ່ແມ່ພີ່ນ້ອງ ພີ່ໆນ້າໆ ມາຫຼິ້ນມາແອ່ນ ບ້ານບຶງພະເນາະ. ບ້ານບຶງພະເນາະນີ້ກະບ່າວໄຊກະຮູ້ຈັກຢູ່ ເຄີຍໄປສອງເທື່ອແລ້ວ ໄປຫຼິ້ນນຳນ້ອງຟີມ ສາວຜູ້ໄທ ກະມີຫຼາຍຄົນຢູ່ ແຕ່ວ່າບ່າວໄຊບໍ່ຄ່ອຍຮູ້ຈັກນະ. ແຕ່ມື້ນີ້ເຮົາມາກັບຜູ້ໄທຝັ່ງລາວ ຫຼືວ່າບ່າວພວດ ອ້າຍເພິ່ນພາເຮົາໄປຫຼິ້ນໄປແອ່ນນຳ ບໍ່ຮູ້ວ່າຈະມີສາວໆ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມຢູ່ບໍ່. ແຕ່ວ່າຄັນວ່ານ້ອງຟີມເພິ່ນຢູ່ເຮືອນ ດຽວເຮົາຊິພາພໍ່ແມ່ພີ່ນ້ອງໄປຫຼິ້ນນຳນ້ອງຟີມນຳ. ຫຼາຍຄົນໜ້າຈະຮູ້ຈັກນ້ອງເພິ່ນຢູ່ດອກ ນ້ອງເພິ່ນກະເປັນຢູທູບເບີອີກຄົນໜຶ່ງນະ ແລ້ວກະມີນ້ອງຄົນໜຶ່ງອີກ ນ້ອງເກສອນບໍ ຫຼືວ່າບໍ່ແມ່ນ ບໍ່ແມ່ນ ນ້ອງອີ່ຫຍັງເນາະ ນ້ອງ ລືມຊື່ແຫຼະ ນ້ອງຕຸກຕາບໍເນາະ ໜ້າຈະປະມານນັ້ນທຸກຄົນ. ອັນນີ້ກໍຄືຢູ່ໃນການເດີນທາງ ຫຼືວ່າລະຫວ່າງທາງ ທາງເຂົ້າໝູ່ບ້ານບຶງພະເນາະ ຖ້າຫາກລ້ຽວຂວາມືກໍຈະເຂົ້າບ້ານວຽງໄຊ ແຕ່ວ່າເຮົາຊິເຂົ້າບ້ານບຶງພະເນາະ ແລ້ວກໍຈະອອກໄປທາງບ້ານວຽງໄຊ ເພາະວ່າບ້ານວຽງໄຊມື້ນີ້ເປັນມື້ບຸນທອດຜ້າປ່າ ເທົ່າທີ່ໄດ້ຍິນບ່າວພວດບອກນະ ເພາະວ່າເຂົາເຈົ້າແຫ່ມາຕັ້ງແຕ່ວຽງຈັນພຸ້ນແຫຼະ ທອດຜ້າປ່ານີ້ກໍຈະ ມື້ນີ້ເຮົາກໍຊິເຂົ້າມາ ທາງກໍປະມານນີ້ທຸກຄົນ ທາງ ແຕ່ວ່າກໍພໍໄປມາສະບາຍຢູ່. ຖ້າຜູ້ໃດຢາກມາຫາຜູ້ແຊຜູ້ສາວແຖວນີ້ກໍພໍໄປພໍມາຢູ່ເດ້ ເພາະວ່າຝົນມັນຍັງບໍ່ທັນໄດ້ຕົກຫັ້ນນະ. ຖ້າຝົນຕົກນີ້ຢ້ານອອກບໍ່ໄດ້ ຖ້າວ່າໄປຮອດບ້ານຜູ້ສາວແລ້ວຝົນຕົກ. ລົດໃຫຍ່ກໍຍາກແດ່ ຖ້າມໍເຕີໄຊນະໄປງ່າຍຢູ່ດອກ ແຕ່ວ່າມັນກໍເປັນຈັ່ງຊີ້ລະ ຈົນຮອດໝູ່ບ້ານພຸ້ນແຫຼະ. ເຂດນີ້ຈະບໍ່ແມ່ນທາງແດງ ຈະເປັນທາງແບບວ່າເອົາດິນຍົກຂຶ້ນຊື່ໆ. ທາງເຂົ້າໝູ່ບ້ານ ເຂດນີ້ຈະເປັນຊົນເຜົ່າຜູ້ໄທເບິດ ອາດສະພອນນີ້. ເສັ້ນທາງເຂົ້າໝູ່ບ້ານ. ໄປທຸກຄົນ ຈັ່ງໃດກໍເຮົາກໍຊິຂັບລົດ ເພາະວ່າຂີ້ຝຸ່ນມັນຫຼາຍທຸກຄົນເອີຍ ອາດຈະບໍ່ເຫັນຮຸ່ງ. ຈຸດນີ້ຝົນຕັ້ງຍັງບໍ່ທັນໄດ້ຕົກອີ່ຫຼີທຸກຄົນເອີຍ ຍັງແບບແຫ້ງແລ້ງເລີຍ ມາທາງບ້ານບຶງພະເນາະນີ້ ແບບວ່າດິນ ຫຼືວ່າຫຍ້າແທບຈະຍັງບໍ່ຂຽວເລີຍ ແລ້ງຂະໜາດປີນີ້. ນີ້ຮອດແລ້ວ ບ້ານບຶງພະເນາະ ບ້ານບຶງພະເນາະ ບ້ານພັດທະນາຮອບດ້ານ. ຊິພາທຸກຄົນມາເບິ່ງສາວຜູ້ໄທ ເຂດນີ້ໃຫ້ທຸກຄົນໄດ້ຊົມ. ບ້ານບຶງພະເນາະນີ້ກໍ ນີ້ເຮົາພາພໍ່ແມ່ພີ່ນ້ອງເລາະຊົມບັນຍາກາດບ້ານວຽງໄຊເດ້. ຊົນເຜົ່າຜູ້ໄທນີ້ເຂົາທຳຄວາມສະອາດແບບກ້ຽງຕາມເດີ່ນເຮືອນເດີ່ນຊານໃນໃຕ້ຖົນເຮືອນນະ. ຄັກອີ່ຫຼີເດ້ທຸກຄົນ ໝູ່ບ້ານ. ໃຜ ຜູ້ໄທ ອັດສະພອນ. ອັນນີ້ກໍເປັນໝູ່ບ້ານໜຶ່ງ ຢູທູບເບີຫຼາຍທີ່ສຸດໃນ ສປປ ລາວ ກໍວ່າໄດ້ເລີຍນະ ສຳລັບບ້ານວຽງໄຊເດີທຸກຄົນເດີ. ອັນນີ້ຕອນເວັນໆ ຄົນເຖົ້າເຂົາເຈົ້າກໍຊິລົງວັດລົງວາແລ້ວ ລົງໄປຮັບອັນນ່າຜ້າປ່າທຸກຄົນ. ເນື່ອງຈາກວ່າຜ້າປ່ານີ້ເຂົາເຈົ້າກໍແຫ່ມາພຸ້ນແຫຼະ ມາແຕ່ສະຫວັນນະເຂດທຸກຄົນ. ມື້ນີ້ຈະມາເຮັດຢູ່ບ້ານວຽງໄຊເດີທຸກຄົນ. ຕະກີ້ນີ້ບ່າວໄຊມາແຕ່ອັນນ່າບ້ານບຶງພະເນາະ ເຂົ້າມາໄປທາງນັ້ນ ວ່າຊິໄປຫຼິ້ນນຳນ້ອງອັນນ່າຟິມ ແຕ່ວ່າໂທຫານ້ອງຟິມ ນ້ອງຟິມບອກວ່າ ຂ້ອຍບໍ່ໄດ້ຢູ່ເຮືອນເດີອ້າຍເດີ ວ່າຊັ້ນ ຂ້ອຍຢູ່ອັນນ່າວຽງ ເພິ່ນວ່າ ເພິ່ນໄປວຽງ ບໍ່ຮູ້ວ່ານ້ອງເພິ່ນໄປຫຍັງ ບ່າວໄຊກໍບໍ່ໄດ້ຖາມລາຍລະອຽດ. ຊົນເຜົ່າຜູ້ໄທນີ້ກະ ສຳລັບບ້ານວຽງໄຊກະ ເຮືອນກະຍັງມີເຮືອນໃໝ່ຫຼາຍຢູ່ ຈະເປັນບ້ານສອງຊັ້ນເບິດທຸກຄົນນະ. ນີ້ ຊົນເຜົ່າຜູ້ໄທ ບາງຄົນກໍມີເຮືອນດິນ ແຕ່ສ່ວນຫຼາຍຈະເປັນເຮືອນດິນຫຼາຍກວ່າ. ສະບາຍດີລະ. ຊື່ແນວໃດລະ? ບຸນຕາ. ສາວບຸນຕາ ບ້ານວຽງໄຊເດີ. ສາວອາດສະພອນນີ້ ສາວຜູ້ໄທ ມີແຕ່ຜູ້ຈົບງາມເດ້ທຸກຄົນເດ້. ຜູ້ໃດຢາກມາຫຼິ້ນມາແອ່ນເຂດນີ້ ໂອ້ ເສຍນ້ຳມັນລົດບໍ່ຜິດຫວັງ ເພາະວ່າສາວຕາຮັກ ຕາຮັກທຸກຄົນເດ້. ມື້ນີ້ເຮົາມາບ້ານວຽງໄຊທຸກຄົນ ວ່າຈະມາເບິ່ງອັນນ່າ ສາວຜູ້ໄທເພິ່ນແຫ່ບຸນຜ້າປ່າເດ້ມື້ນີ້ເນາະ. ເຂົາມາຮອດມາເຖິງແລ້ວບໍ່? ຍັງ ຍັງບໍ່ ຍັງເນາະ. ໂອ້ ສາວບຸນຕາ ມື້ນີ້ກິນເຂົ້າເຊົ້າກັບອີ່ຫຍັງ? ໄດ້ທີ່ເລີຍກິນນະ? ກິນແຕ່ເຂົ້າປຸ້ນ ຍັງບໍ່ທັນກິນເຂົ້າ. ໂອ້ ສະແດງວ່າເອົາຫຸ່ນເນາະ. ສາວງາມນີ້ສ່ວນຫຼາຍຈະບໍ່ຄ່ອຍໄດ້ກິນເຂົ້າເຊົ້າເດ້ທຸກຄົນເດີ ເຂົາເຈົ້າຈະເອົາຫຸ່ນກັນ. ກິນໄດ້ນ້ຳໜັກເພີ່ມແລ້ວກໍບໍ່ມີຫຸ່ນນີ້ແຫຼະ ໄດ້ປ່ຽນກາງເກງໃໝ່ເລື້ອຍໆແລ້ວເນາະ. ອັນນີ້ໄຄແນ່ ບໍ່ໄດ້ປ່ຽນຊຸດບ່ອຍ. ທຸກຄົນ ມື້ນີ້ພາພໍ່ແມ່ພີ່ນ້ອງ ພີ່ໆນ້າໆ ມາເບິ່ງສາວຜູ້ໄທບ້ານວຽງໄຊໄດ໋ມື້ນີ້. ຈັກໜ້ອຍກໍໃສ່ຜ້າຖົງງາມໆ ລົງວັດນີ້ ໂອ້ຍ ສະອອນອີ່ຫຼີນະ ຊຸດສາວຜູ້ໄທເຂດນີ້ນະ. ອັນນີ້ອາບນ້ຳແຕ່ງໂຕຊິລົງວັດບໍ່ລະ? ໂອ້ ຖ້າຮັບຜ້າປ່າ. ໂອ້ ຖ້າຮັບຜ້າປ່າ. ນ້ອງອາຍຸຈັກປີແລ້ວລະ? 19. 19 ແລ້ວເນາະ. ຮຽນຈົບແລ້ວບໍ່? ຮຽນຈົບ ມ.4. ຈົບ ມ.4. ໂອ້ ຕອນນີ້ນ້ອງເພິ່ນກຳລັງອາບນ້ຳແລ້ວທຸກຄົນເອີຍ ຈັກໜ້ອຍກໍຈະໄດ້ແຕ່ງໂຕລົງວັດແລ້ວ. ອັນນີ້ເຮົາກໍຊິໃຫ້ນ້ອງເພິ່ນແຕ່ງໂຕຊະກ່ອນທຸກຄົນ ດຽວເຮົາຊິຖ່າຍໃຫ້ທຸກຄົນໄດ້ຊົມອີກຕອນລົງວັດທຸກຄົນ. ບຸນ ແລ້ວກໍບໍ່ໄດ້ໄປ ລົງວັດແດ່ຫັ້ນນະ ກໍເລີຍບໍ່ໄດ້ໄປ. ນີ້ເດີ ຊາວບ້ານວຽງໄຊເດີນີ້. ສະບາຍດີ. ຕົວຈິງໄດ໋ນີ້ ບໍ່ແມ່ນ AI ໄດ໋ນີ້ນະ. ຍັງບໍ່ໄດ້ເອົາໂຜເດີທຸກຄົນ. ຜູ້ໃດເຂົາເຈີຜິດວ່າຂ້ອຍເອົາໂຜນະ ຂ້ອຍຍັງບໍ່ໄດ້ເອົາໂຜທຸກຄົນເອີຍ. ເຂົາບໍ່ເຫັນເອົາຄລິບລົງເນາະ ງຽບເລີຍຊ່ວງນີ້. ອັນໂທລະສັບຂ້ອຍນະ ຖ່າຍແລ້ວ ແລ້ວກະຕັດ ແລ້ວກະມັນບັນທຶກມີໄດ້. ໂອ້ ອັນ FC ຝັ່ງໄທກະຊື້ໂທລະສັບໃຫ້ນ້ອງສຸກແດ່. ບໍ່ເອົາເຄື່ອງດີໆດອກ ເອົາຈາກ 11 Pro Max ຫຼືວ່າ 17 Pro Max. ເອີ ມີເອົາແລ້ວ iPhone ນະ ມັນ ເປັນແນວໃດ? ອັນຂ້ອຍກໍ iPhone ຄືດຽວ. ໂອ້ ແຕ່ມັນ ຄືແບບຄວາມຈຳເຕັມ ແຕ່ວ່າມັນຍັງບໍ່ໄດ້ເຕັມ ແຕ່ວ່າຄືມັນເຕັມນີ້ນະ ແຕ່ມີຂ້ອຍກໍມີຮູ້ຈັກວ່າມັນເປັນແນວໃດ. ໂອ້ ແລ້ວເຍອະ ອັນເວລາທີ່ເຮົາຖ່າຍຄລິບ ເຮົາຖ່າຍລະຖ່າຍໄດ້ ແຕ່ວ່າບັດເຮົາໄປຕັດລະມັນບັນທຶກມີໄດ້ແນວນີ້ນະ. ໂອ້ ເອົາ FC ຄິດຮອດອີ່ຫຼີຫຼໍນີ້. ບ່າວໄຊໄປບ້ານວຽງໄຊ ຄືບໍ່ແວະບ້ານນ້ອງສຸກແດ່? ມື້ວັນກ່ອນຂ້ອຍໄປບ້ານບຶງແດ່ ບ້ານບຶງພະເນາະນະ. ເຂົາຖາມຫາ ເອົ້າ ບ່າວໄຊໄປວຽງໄຊຄືບໍ່ແວະຫຼິ້ນນຳນ້ອງສຸກແດ່? ຂ້ອຍບອກວ່າຊອງຫາບໍ່ເຫັນ ສົງໄສເອົາຜົວປະລະມັ້ງ ວ່າຊັ້ນ. ມີໄດ້ຢູ່ເຮືອນ ຊ່ວງນີ້ກໍໄປນາ ໄປລ້ຽງງົວລ້ຽງຄວາຍ ຫາກໍໄດ້ຢູ່ເຮືອນມື້ນີ້ລະ. ໂອ້ ສະແດງວ່າ ປົກກະຕິກໍໄປນາ. ວາສະໜາແລ້ວນີ້ນະ ໄດ້ມາພົບມາພໍ້ຕົວຈິງແລ້ວເດີທຸກຄົນເດີ FC ຝັ່ງໄທ. ຄົນດຸເນາະ ພຸ້ນ. ສະບາຍດີ. ສະບາຍດີ. ຊື່ໃດເລີ? ລືມເລີຍ ລືມເລີຍ. ຊື່ບຸດ. ຊື່ບຸດ. ປາດໂທ້ ສາວວຽງໄຊນີ້ ຈຳພໍ FC ຮູ້ຈັກແລ້ວນີ້ ຜູ້ທີ່ຜູ້ຈົບງາມໆເລີຍນີ້ນະ. ບ່າວໄຊບັດບໍ່ຄ່ອຍໄດ້ມາ ປີລະເທື່ອສອງເທື່ອນະ ມາທາງນີ້. ຖ້າຫາກວ່າ FC ຄົນໃດຢາກໃຫ້ບ່າວໄຊມາບ່ອຍໆ ກໍຄອມເມັນບອກເດີທຸກຄົນເດີ. ບ່າວໄຊກໍອາດຈະບໍ່ຊິນ ແລ້ວກໍບໍ່ຄ່ອຍຮູ້ຈັກຫຼາຍປານໃດເນາະ ມີແຕ່ຮູ້ຈັກນ້ອງເພິ່ນນີ້ແຫຼະນີ້ ເບິ່ງຄລິບເພິ່ນເດ້ນີ້ ແລ້ວກໍຫ່າງຫາຍໄປ FC ກໍຄິດຮອດ. ປົກກະຕິ ແລ້ວກໍເອົາລົງຕັ້ງແຕ່ເຫິງ ແລ້ວກໍບໍ່ໄດ້ເອົາລົງອີກເລີຍ. ປົກກະຕິກໍເຫັນນ້ອງເພິ່ນໄລຟ໌ສົດ ບ່າວໄຊກໍເຄີຍໄປໃຫ້ກຳລັງໃຈເບິ່ງໄລຟ໌ສົດນ້ອງເພິ່ນຢູ່. ຜ່ານແລ້ວບໍ່? ຜ່ານແລ້ວເນາະ. ຜ່ານແລ້ວ. ເດືອນນີ້ໄດ້ຈັກຫຼຽນລະ? ຂ້ອຍບໍ່ໄດ້ເອົາຄລິບລົງນະ ເປັນເທົ່າເລີແລ້ວ ຕັ້ງແຕ່ ໂອ້ ກ່ອນ ຕັ້ງແຕ່ແລ້ວກ່ຽວເຂົ້າມາ. ໂດຍ ປາດໂຕ ສະແດງວ່າເກືອບເຄິ່ງປີແລ້ວມັ້ງ. ເກືອບຮອດປີລະ. ໂອ້ຍ ແລ້ວກໍບໍ່ໄດ້ເອົາລົງອີກເລີຍ. ໂອ້ ເຮັດໄປເລີຍນະ ເຊັດໂຕເຊັດຕັງນະ. ມື້ນີ້ຄືດຸແປກໆແທ້ມື້ນີ້ນະ. ຖ່າຍຄລິບເນາະ. ໂອ້ ບໍ່ໄດ້ລູກເຂີຍ. ໂອ້ ເອົາ ໄດ້ນີ້ ໃຊ້ແຮງງານຜູ້ຍິງນະ. ບໍ່ໃຊ້ ມາໃຊ້ແຮງງານຜູ້ຍິງ. ບໍ່ໃຊ້ບໍ່ມາ ເຂົາບໍ່ເຊັດໂຕ. ໂອ້ ແນວນັ້ນຊະບໍ່? ນີ້ສາວບ້ານວຽງໄຊ ສາວຜູ້ໄທ ອາດສະພອນ. ສະບາຍດີ. ສະບາຍດີ. ອັນນີ້ອີ່ແມ່ຜູ້ເລີ ນີ້ແມ່ເຈົ້າບໍ່? ປາເນາະ. ໂອ້ ເອົາ ທຸກຄົນ ມື້ນີ້ມາຫຼິ້ນມາແອ່ນບ້ານວຽງໄຊເດີທຸກຄົນເດີ ຈັດໃຫ້ຕາມຄຳຂໍ FC. ນີ້ເພິ່ນຄິດຮອດຜູ້ນີ້ແຫຼະ ສົ່ງມາຫຼາຍຮອບແລ້ວ. ຄັນຂ້ອຍຜ່ານແຖວນີ້ ມື້ນີ້ບຸນເນາະ ເຮົາກໍກິນເບຍຢູ່ ເຫິງໆ ແບບເຫິງໆ ຈະມີແບບນີ້ ແລ້ວກະເຍອະອັນນັ້ນ. ຢູ່ທາງເລີນະ ຍ່າງໄປບໍ່ແຕ່ລະ ທາງພາສີມ່ວງ. ປາດໂຕ ຄັນແມ່ນຍາມນັ້ນເສຍຫຼາຍແຫຼະ ຍ່າງ ຈັກກິໂລໄປນີ້? ເປັນ ມັນຮອດຫຼັກໜຶ່ງກວ່າໂຫດ. ອໍ ຫຼັກໜຶ່ງກວ່າເນາະ. ສະແດງວ່າອ້າຍໂຫດນີ້ເຄີຍໄປແລ້ວ. ອ້າຍໂຫດໄປ ຕອນນັ້ນອ້າຍໂຫດໄປ ໄປຕົກເບັດ ຕົກປາ. ໂອ້ ໄປຕົກເບັດ ເຈົ້າໃສ່ມອງບໍ່? ເສື້ອໄດ້ ຍາມເສຍຫຼາຍເຮົາມາເສື້ອ. ໂອ້ ເກັ່ງນະ ຢາກເຫັນເດ້. ເອົາລົງຢູ່ຄລິບນັ້ນນະ ມີແຕ່ຂ້ອຍ. ມື້ໜ້າພາໄປໃສ່ມອງແດ່ເດີ. ດຽວນີ້ຊິມັນ ເປັນຈັ່ງໃດ? ຂາຍ ເຮົາບໍ່ຢາກລົງ. ຢ້ານປີງບໍ່? ເລິກ. ເອົາ ທຸກຄົນ ຝາກທຸກຄົນມາຫຼິ້ນມາແອ່ນນຳສາວຜູ້ໄທໄດ້ມື້ນີ້. ບ້ານວຽງໄຊນີ້ຢູທູບເບີຫຼາຍ ບ່າວໄຊກໍບໍ່ກ້າປານໃດທຸກຄົນ ບໍ່ກ້າເອົາກ້ອງຢື້ອອກ ອາຍເຂົາ. ມັນນ້ອຍຫຼາຍ. ໂອ້ ມັນນ້ອຍ. ເຈົ້າບໍ່ໄດ້ເຮັດບໍ່? ເປັນແນວໃດຄືວ່າໜ້າຕາດີ? ຂີ້ຄ້ານ. ໂອ້ ໂອ້ ຂີ້ຄ້ານ ດຽວຕັດຄລິບ ຕັດຄລິບກໍບໍ່ເປັນ. ຈັກແນວເວົ້າກໍບໍ່ໄດ້. ໃຫ້ນີ້ເດ້ ໃຫ້ບ່າວຫວດເພິ່ນສອນໄດ໋. ຂະໜາດບ່າວໄຊກໍຍັງໃຫ້ອ້າຍເພິ່ນສອນ. ເຫັນອັນເຂົານັ້ນເສີແຖວບ້ານນາປອດນະ ໜ້າຕາສາວງາມຫັ້ນນະ ນ້ອງປາກຊານະ. ເຈົ້າກໍງາມແຫຼະນີ້ ກໍເຈົ້າເຮັດນີ້ ໂອ້ຍ ແຮ່ງຄົນເບິ່ງຫຼາຍ. ແບບວ່າໂອເຄ. ເຮົານັ້ນຂີ້ຄ້ານຕັດຄລິບ. ອໍ ນີ້ເດີ ຜູ້ໃດຢາກມາຫຼິ້ນມາແອ່ນນີ້ ເຮືອນເພິ່ນນີ້ຢູ່ ອັນນີ້ເຮືອນເຈົ້າແລ້ວບໍ່ລະ? ແມ່ນ. ໂອ້ ຕອນນີ້ອາຍຸຈັກປີແລ້ວ? 22. 22 ແລ້ວ. ໂອ້ ຍັງບໍ່ເຄິ່ງຂ້ອຍຊະ ຂ້ອຍວ່າ 44 ແລ້ວ. ເອົາ ຕອນນີ້ນ້ອງສຸກເພິ່ນກຳລັງເອົາຕີນລົງ. ງ່າຍເລີຍພີ່ນ້ອງ ງ່າຍ. ທອດຕີນໄກ່ສູ່ບ່າວໄຊກິນກ່ອນ ເພິ່ນມາແຕ່ໄກເດ້. ມາພໍ້ຄັ້ງແລກເພິ່ນກໍເອົາຕີນໃຫ້ໂລດ ແນວອື່ນກໍບໍ່ໃຫ້ຊີມເນາະ. ໂອ້ ຕີນຂອງແປກເດ້ຊະ. ແມ່ນແລ້ວ. ຊຸບແປ້ງພ້ອມ ຊຸບແປ້ງບໍ່ນີ້ນະ? ໂອ້ ຄືຊິດົນຢູ່ດອກ ກອບ. ເຈົ້າຊຸບໜ້ອຍມັນຈະຄື ເອົາມາເສີບບໍ່? ແປ້ງ. ມາເດີ ມາກິນຕີນອັນນະ ຜູ້ສາວບ້ານວຽງໄຊເດີ ອັນຕີນໄກ່ໄດ໋ທຸກຄົນເອີຍ ບໍ່ແມ່ນ. ຊຸບບໍ່ຕຸ້ຍ? ຊຸບແລ້ວ ແປ້ງນະບໍ່? ເອີ ຢ້ານມັນມີສຸກບໍ່? ບໍ່. ຢ້ານມັນ ສຸກຢູ່ດອກ ໄດ້ຢູ່ດອກ. ໄດ້ຢູ່ດອກ. ນ້ອງໆເພິ່ນກຳລັງທອດ ດັງກອບແກັບກອບແກັບ. ເພິ່ນບໍ່ໄດ້ໃສ່ເຕົາຖ່ານໄດ໋ ຈະໃສ່ໝໍ້ກະທະ ໝໍ້ກະທະນີ້ກໍພຸ້ນແຫຼະ ເອົາມາຈາກຝັ່ງໄທພຸ້ນແຫຼະນີ້. ຢູ່ຝັ່ງໄທນີ້ ໝໍ້ກະທະນີ້ເຮັດກິນນຳ ໜຶ້ງເຂົ້ານຳ ທອດກັບເຂົ້ານຳ ຫຼາຍອັນຫຼາຍແນວນະ ໄຟຟ້າ ເພາະວ່າຢູ່ ມັນສະດວກສະບາຍ. ແມ່ນ ເພາະວ່າຖ້າໃສ່ນະ ສຳລັບຫ້ອງເຊົ່າກໍຄືຖ້າໃສ່ຖ່ານມັນກໍຈະເປັນຄວັນໄຟແດ່ ມັນກໍຈະບໍ່ຄ່ອຍດີປານໃດ ແຕ່ສຳລັບອັນນີ້ຈະເອົາໄວ້ໃນບ່ອນນອນເລີຍກໍວ່າໄດ້ ໃນໜຶ້ງເຂົ້າ ຕື່ນເຊົ້າມາກໍເບິ່ງມວຍເຂົ້ານຳ ຫຼິ້ນໂທລະສັບນຳ ເພາະວ່າມັນບໍ່ເປັນຄວັນເດ້ທຸກຄົນ ເພາະວ່າເປັນອັນນະ ເຕົາໄຟຟ້າ ສຳລັບໄວລຸ້ນ. ຢ່ານະລູກ ຢ່ານະ. ມັນບໍ່ແຕກດອກ ເພາະວ່ານ້ຳມັນມັນຍັງອັນນະ ບໍ່ທັນໄດ້ທອດຢູ່. ຄັນນ້ຳມັນທອດຫຼາຍເທື່ອແລ້ວມັນກໍຈະແຕກກຸບກັບກຸບກັບ. ມັນເລີ່ມແຫ້ງແລ້ວ. ໄປຕັ້ງກ້ອງຖ່າຍຢູ່. ເປັນອັນນັ້ນ ແອບຖ່າຍຄົນດຽວແລ້ວບັດນີ້. ຜູ້ສາວກໍຍັງມີມາຜູ້ໜຶ່ງ. ໂອ້ ໄປນຳເອົາເລີຍແມ່. ຢູ່ແຕ່ບ້ານທ່າດອກແກ້ວພຸ້ນ. ປາດໂທ້ ກຳລັງຈະມາ. ປາດໂທ້ ຕິດໂທລະສັບຈົນໄຟໄໝ້. ເຂົາຕ້ອງທອດແບບນີ້ຢູ່ແລ້ວ. ມັນແມ່ນທອດແບບຂາວໆເນາະ. ໜ້າກິນ ໜ້າກິນທຸກຄົນເອີຍ. ມັນຈົບແລ້ວເຮີ້ຍ ມາແລ້ວກໍຖ່າຍບັດກິນແລ້ວກໍແລ້ວ ຈົບ. ເຫັນບໍ່ ອັນນ່າ ຢູທູບເບີໃຫຍ່ເພິ່ນສອນ. ມີແມ່ນ ອັນຖ່າຍແລ້ວເນາະ ເວົ້າ ບອກວ່າ ສາວຕຸ້ຍເປັນຄົນທອດ ແລ້ວເພິ່ນຍັງມາຖ່າຍຄືທອດຢູ່. ອັນແດງດຽວເດ້. ໂອ້ ໜ້າກິນ ໜ້າກິນທຸກຄົນເອີຍ. ມື້ນີ້ມາພໍ້ນ້ອງໆເຂົາຄັ້ງແລກຄືກັນ ບໍ່ຊອຍກັນ. ເອົາຈານນະບໍ່? ເອົາ ຕະກີ້ນີ້ເຫັນຖືຈານຢູ່. ຜູ້ສາວກໍໄດ້ມາແຕ່ໄປ. ຄືຊິກອບຄັກເນາະ. ສາວຜູ້ໄທກຳລັງທອດຕີນ. ເອົາອີກແລ້ວ. ບໍ່ໃສ່ມາຄັ້ງແລກ ມາບ້ານຂ້ອຍລະກິນຕີນ. ມາຄັ້ງແລກເຂົາກໍຕ້ອນຮັບດ້ວຍຕີນ. ຫຍອກກັນເດີທຸກຄົນເດີ ຢ່າຖືສາ ຢ່າດຣາມາກັນເດີທຸກຄົນເດີ ເພາະວ່າຖ້າວ່າໂຟກັສເລື່ອງງານຫຼາຍ ມັນກໍບໍ່ສະໜຸກສະໜານທຸກຄົນ. ຊົມເພື່ອເປັນຄວາມບັນເທີງ. ໂອ້ ໃສ່ໃຈຂະໜາດ ພິກໄປພິກມາ. ອໍ ຕ້ອງດູແລຢ່າງດີເນາະ ມັນບໍ່ທົ່ວບໍ່ເຖິງ. ຂະໜາດຕີນໄກ່ກໍຍັງດູແລປານນີ້ ຄັນຜູ້ບ່າວຊິສ່ຳເລີເຈົ້າວະ. ຊຽບ ຊຽບ. ໂອ້.